ອາຄານໃຫຍ່ແຮງທຸກຄົນ. ຈຸດເພິ່ນຂາຍປີ້ນີ້ ຈະເປັນບ່ອນຂາຍປີ້. ໄປໃສມາ? ໂອ້ ທຸກຄົນ ດ້ານໃນຈະເປັນຈຸດເພິ່ນເສຍປີ້ເດີທຸກຄົນ. ສະບາຍດີທຸກທ່ານ, ຕ້ອນຮັບສູ່ຊ່ອງເຂີຍພວນ Channel. ມາທຸກທ່ານ, ມື້ນີ້ເຂີຍພວນຈະພາທຸກຄົນເນາະ ຫຼືວ່າທຸກທ່ານເຂົ້າໄປຊົມສະຖານີລົດໄຟນະຄອນຫຼວງວຽງຈັນທຸກຄົນ, ຢູ່ບ້ານໄຊ ເມືອງໄຊທານີ ນະຄອນຫຼວງເນາະ. ໄປຊື່ນີ້ຈະໄປສອດໃສ່ດົງໂດກ ຫຼືວ່າຄິວສາຍໃຕ້ຕະຫຼາດລາວເນາະ, ແຕ່ວ່າເຮົາຈະລ້ຽວຂວາເຂົ້າມານີ້ທຸກຄົນນີ້. ເສັ້ນທາງແຍກຈາກ 450 ປີເນາະ ສັດໄປທາງອັນນ່າ ສະໜາມກິລາຫຼັກ 16. ແຕ່ວ່າເສັ້ນທາງນີ້ກໍໂອເຄເນາະ, ເສັ້ນນີ້ຈະປູເປັນປູຢາງທຸກຄົນ. ສອງຟາກທາງກໍຈະມີທັງຮ້ານອາຫານນີ້ ຮ້ານອາຫານ ແລ້ວກໍມີເຮືອນ ມີຮ້ານຄ້າຫຼາກຫຼາຍ ທີ່ເພິ່ນກຳລັງກໍ່ສ້າງໃນປັດຈຸບັນນີ້. ແຕ່ວ່າເສັ້ນທາງນີ້ເພິ່ນກໍໄດ້ປັບປຸງໃໝ່ເນາະ, ຈາກແຕ່ກ່ອນນີ້ເສັ້ນນີ້ກະເປັນເສັ້ນປູຢາງ, ແຕ່ວ່າເສັ້ນທາງຈະບໍ່ງາມປານນີ້ ຈະມີເປັນຂຸມເປັນນັ້ນ. ແຕ່ວ່າປັດຈຸບັນເພິ່ນກໍປັບປຸງເອົາຢາງມາລາດຄືນຕື່ມທຸກຄົນນີ້. ເສັ້ນທາງຖືວ່າໂອເຄເລີຍ ໜາແໜ້ນ. ສອງຟາກທາງກໍຮ້ານຄ້າກໍຫຼາຍ ເລີ່ມຫຼາຍລະ. ຈາກແຕ່ກີ້ແຕ່ກ່ອນນີ້ເສັ້ນນີ້ຈະເປັນເສັ້ນທີ່ທາງແດງທຸກຄົນ, ແຕ່ວ່າເພິ່ນເລີ່ມມາສ້າງທາງລົດໄຟ ແລະ ມາສ້າງສະຖານີລົດໄຟ, ເພິ່ນກໍໄດ້ປັບປຸງໃຫ້ເສັ້ນທາງໄດ້ມາດຕະຖານຂຶ້ນຕື່ມ. ລົດກໍເລີ່ມຫຼາຍກັນແດ່ ເພາະວ່າມັນຈະເປັນເສັ້ນທາງລັດຈາກສະໜາມກິລາຫຼັກ 16 ເນາະ ອອກເຂົ້າມາໃນຕົວເມືອງ ເຂົ້າມາໃນທາງອັນນ່າ ຄິວສາຍໃຕ້. ສ່ວນຫຼາຍລົດທີ່ມາຈາກທາງໃຕ້ເນາະ ເພິ່ນກໍຈະບໍ່ເຂົ້າທາງດອນໜູນເນາະ, ຈະບໍ່ເຂົ້າທາງນັ້ນ ເພາະວ່າຢ້ານລົດຕິດເນາະ ສ່ວນຫຼາຍເນາະ. ເພິ່ນກໍຈະເຂົ້າມາທາງເສັ້ນທາງຕົວນີ້ເນາະ, ລັດມາຈາກອັນນ່າ ສະໜາມກິລາຫຼັກ 16 ແລ້ວກໍສັດມາໃສ່ຄິວສາຍໃຕ້ຕະຫຼາດລາວນີ້ເລີຍ, ເພາະມັນຈະເປັນທາງລັດ. ແຕ່ວ່າລົດກໍຫຼາຍເຕີບເລີຍທຸກຄົນ, ຂະໜາດຕອນນີ້ເປັນໂມງທີ່ຫຼາຍໆຄົນກຳລັງຈະກັບວຽກ ຫຼືວ່າເລີກການເນາະ, ແຕ່ວ່າບາງຄົນບາງທ່ານກໍຈະຢູ່ໃນໂຮງງານໂຮງການ. ຕອນນີ້ກໍປະມານ 10 ໂມງ ຫຼືວ່າ 10 ໂມງທຸກຄົນ, 10 ໂມງເຄິ່ງນີ້ແຫຼະ ປະມານນັ້ນແຫຼະ. ໂອ້ ເສັ້ນທາງນີ້ໂອເຄເລີຍ, ນີ້ ລົດກໍຫຼາຍປັດຈຸບັນນີ້ນະ. ນີ້ເພິ່ນຈະລາດແບບຊີ້ເລີຍ. ນີ້ ເຊິ່ງກ່ອນໜ້ານັ້ນນີ້ ເສັ້ນທາງຕົວນີ້ຈະເປັນຂຸມເປັນບວກເນາະທຸກຄົນ. ຕອນນີ້ກໍໃກ້ຈະຮອດແລ້ວເນາະ. ໄລຍະທາງຈາກອັນນ່າ ເສັ້ນທາງ 450 ປີ ເຂົ້າມາຄິວສາຍໃຕ້ ເຂົ້າມາຄິວອັນນ່າ ສະຖານີລົດໄຟເນາະ ກໍປະມານ 1 ກິໂລທຸກຄົນເນາະ, ປະມານນີ້ແຫຼະ. ຈະມີໄຟແດງຢູ່ເດ້ ນີ້ ດ້ານໜ້າທີ່ທຸກຄົນຈະເຫັນຕໍ່ໄປນີ້ຈະເປັນໄຟແດງໄຟຂຽວ ເປັນໄຟອຳນາດເນາະ. ມີຂົນສົ່ງຫຼາຍໆຂົນສົ່ງເນາະ, ອະລຸນ ອະນຸສິດ ໄປຊື່ຈະສອດໄປທາງສະໜາມກິລາຫຼັກ 16 ເນາະ, ແຕ່ວ່າເຮົາຈະລ້ຽວຊ້າຍ ນີ້ ເຮົາຈະລ້ຽວຊ້າຍເຂົ້າໄປສະຖານີ. ຮອດຈຸດນີ້ກໍເພິ່ນຈະປູເປັນເບຕົງເລີຍທຸກຄົນ. ນີ້ເສັ້ນທາງນີ້ ໂອ້ ໃຫຍ່ງາມ, ເພິ່ນຈະປູເປັນເບຕົງເລີຍ. ມີແຄນພ້ອມ ເປັນສັນຍະລັກຂອງບ້ານເຮົາເນາະ, ເປັນສັນຍະລັກຂອງປະເທດລາວ. ແຕ່ວ່າສອງຟາກທາງໃນໃກ້ກັບສະຖານີລົດໄຟນີ້ກະດິນຍັງເປົ່າວ່າງຫຼາຍທຸກຄົນ, ດິນເປົ່າວ່າງຫຼາຍ. ແຕ່ວ່າໄດ້ຍິນແຈ້ງການຈາກບໍລິສັດຂົນສົ່ງລົດໄຟລາວຈີນວ່າ ຊ່ວງນີ້ເພິ່ນຈະປິດການອັນນ່າເດີນທາງ ເພາະວ່າອີງໃສ່ຝົນຕົກເນາະ, ຝົນຕົກ ນ້ຳຖ້ວມ ນ້ຳສຸເນາະ, ຢ້ານເກີດອຸບັດຕິເຫດຕ່າງໆເນາະ. ເພິ່ນກໍເລີຍວ່າຢຸດການແລ່ນຊົ່ວຄາວສຳລັບລົດໄຟນະປັດຈຸບັນນີ້ ເພາະວ່າຝົນປັດຈຸບັນນີ້ກໍຕົກທຸກມື້ທຸກມື້ເລີຍທຸກຄົນ, ໄປເປັນພາຍຸມາແຕ່ຫວຽດນາມເນາະ. ຖ້າຈື່ບໍ່ຜິດກະຊື່ພາຍຸກໍໜ້າຈະແມ່ນພາຍຸບົວລອຍ. ໂອ້ ບົວລອຍນີ້ໂຫດຮ້າຍອີ່ຫຼີທຸກຄົນເນາະ, ຫຼາຍໆປະເທດກໍໄດ້ຮັບຜົນກະທົບເນາະ, ທັງຫວຽດນາມແດ່ ທັງລາວແດ່ ທັງໄທແດ່ ໄດ້ຮັບຜົນກະທົບຢ່າງຮ້າຍແຮງຈາກພາຍຸໃນຄັ້ງນີ້ເນາະ. ຈັ່ງໃດກໍຕ້ອງຂໍສະແດງຄວາມເສຍໃຈກັບເຫດການທີ່ເກີດຂຶ້ນເນາະ. ບັນດາທຸກຄົນມາເບິ່ງບັນດາລົດ ກໍເລີ່ມມີຫຼາຍເນາະ, ລົດກໍເລີ່ມມີຫຼາຍ ຈະເປັນລົດອັນນ່າ ບໍລິສັດຂົນສົ່ງ ຫຼືວ່າລົດ ເຂົາເອີ້ນລົດຫຍັງເກາະ ລົດແກັບເບາະ ລົດນັ້ນນະ ທີ່ເພິ່ນແລ່ນຮັບໃຊ້ຄົນນະ. ນີ້ ໂອ້ ຈະມີຮ້ານຂາຍເຂົ້າຈີ່ນຳສອງຟາກທາງນີ້ ເປັນຮ້ານຂາຍເຂົ້າຈີ່ ຂາຍແນວກິນ ຂາຍແມ່ນຕ່າງໆ ຫຼາກຫຼາຍເລີຍແຫຼະ. ນີ້ ເພິ່ນມາຕັ້ງ ແຕ່ກີ້ນີ້ຈື່ໄດ້ເຂົ້າມານີ້ ຮ້ານຄ້າເຂດນີ້ຈະບໍ່ຫຼາຍປານໃດ ແຕ່ປັດຈຸບັນນີ້ຄຶກຄື້ນແຮງ ຫຼາຍແຮງນີ້ ເພິ່ນກໍເລີ່ມຕັ້ງເຂົ້າມາ. ນີ້ ໂອ້ ຫຼາຍແຮງທຸກຄົນ ຄຶກຄື້ນຫຼາຍ ສະຖານີລົດໄຟນະຄອນຫຼວງ. ແລ້ວເຮົາກໍຈະລ້ຽວຊ້າຍເນາະ ເຂົ້າມາໃນ ບໍ່ແນ່ໃຈວ່າເພິ່ນຈະເກັບປີ້ບໍ່ທຸກຄົນເນາະ ຂີ່ເຂົ້າໄປ. ຕອນນີ້ເຮົາຂີ່ເຂົ້າມາ ເພາະວ່າໄດ້ຍິນແຈ້ງການວ່າເພິ່ນຈະມີການເກັບປີ້ເນາະ. ນີ້ ມາຮອດແລ້ວທຸກຄົນ ສະຖານີລົດໄຟລາວຈີນ. ໂອ້ ກວ້າງຂວາງໃຫຍ່ອະລັງການ ບ່ອນຈອດລົດ ລານຈອດລົດກໍໃຫຍ່. ດຽວເຮົາຈະເອົາລົດຈັກໄປຝາກໄວ້ເນາະ. ວ້າວ ໃຫຍ່ຫຼາຍ ໃຫຍ່ຫຼາຍ. ຕອນນີ້ເຮົາກໍຈະເອົາລົດເຮົາໄປຝາກໄວ້ກ່ອນທຸກຄົນ ແລ້ວຈະພາທຸກຄົນຍ່າງເລາະເບິ່ງເນາະ. ແຕ່ມັນຈະບໍ່ຄຶກຄື້ນປານໃດເດີທຸກຄົນເດີ ເພາະວ່າຊ່ວງນີ້ເພິ່ນອັນນ່າ ປິດເດ້ ປິດການສັນຈອນສຳລັບລົດໄຟເນາະ ເພາະອີງໃສ່ສະພາບອາກາດ. ຫຼັງຈາກຝາກລົດລຽບຮ້ອຍແລ້ວ ຕອນນີ້ເຮົາກໍມຸ່ງໜ້າເຂົ້າໄປທາງດ້ານໜ້າເລີຍທຸກຄົນ ເຂົ້າໄປໃນໜ້າສະຖານີ. ຄົນນີ້ກໍຈະງຽບແດ່ຊ່ວງນີ້ນີ້ ກໍຄືຮູ້ກັນເນາະ ລົດເພິ່ນຢຸດແລ່ນຊົ່ວຄາວ. ອີກບໍ່ດົນເນາະ ຕື່ມປະມານບໍ່ຮອດທິດທຸກຄົນ 3-4-5 ມື້ນີ້ແຫຼະເນາະ ເພິ່ນກໍໜ້າຈະກັບມາແລ່ນຄືນ ເພາະວ່າອີງໃສ່ສະພາບເສັ້ນທາງເນາະ ຢ້ານເກີດອຸບັດຕິເຫດ ເພາະວ່າຝົນຕົກ ຝົນລິນ ບາງບ່ອນນ້ຳຖ້ວມ ນ້ຳສູງເດ້ ເພິ່ນກໍເລີຍວ່າຢຸດຊົ່ວຄາວ ກໍຖືວ່າເປັນການດີ. ກວ້າງຂວາງ ຈະເປັນດ້ານໜ້າເນາະ ດ້ານໜ້າຂອງສະຖານີ. ດອກໄຟກໍເພິ່ນໃສ່ສັນຍະລັກເປັນດອກຈຳປາເນາະ ເປັນສັນຍະລັກຂອງບ້ານເຮົາ ຫຼືວ່າສັນຍະລັກຂອງປະເທດລາວ. ເຮົາຈະພາຍ່າງເລາະ. ໂອ້ ດ້ານໃນຈະມີທັງຕູ້ ATM ເດີທຸກຄົນເດີ ຕູ້ ATM ພ້ອມ ມີຄົບເນາະ. ຕູ້ ATM ຂອງແຕ່ລະທະນາຄານ ເພື່ອຄວາມສະດວກສະບາຍຂອງຜູ້ໃຊ້ບໍລິການ. ເພິ່ນຈະສ້າງມາຄົບເລີຍ. ຈະຍ່າງໄປທາງດ້ານໜ້າໂດຍຕົງເລີຍ. ແອດກໍບໍ່ເຄີຍຂີ່ຈັກເທື່ອລົດໄຟເນາະ. ໂອກາດໜ້າ ຖ້າເປັນໄປໄດ້ ຢາກລອງຂີ່ສັກຄັ້ງເບິ່ງ ຢາກສຳຜັດກັບລົດໄຟ ເພາະວ່າເພິ່ນເປີດມານີ້ກໍຫຼາຍລະ ເປີດມາດົນເຕີບແລ້ວເດ້ ເປີດມາຫຼາຍປີແລ້ວທຸກຄົນ ແຕ່ກໍຍັງບໍ່ເຄີຍສຳຜັດ. ຕ້ອງໄດ້ສຳຜັດຈັກຄັ້ງເບິ່ງ ຈຶ່ງຊິຮູ້ວ່າມັນມີອັນນ່າ ການບໍລິການຕ່າງໆດ້ານໃນມີຫຍັງແດ່. ນີ້ ອິນເທີເນັດຢູ່ນີ້ກໍໜ້າຈະແຮງຢູ່ຕາມເບິ່ງ. ນີ້ ງຽບເຫງົາກັນແດ່ທຸກຄົນ. ອັນນີ້ກໍຈະເປັນຮ້ານກັອບປີ້ເນາະ ທີ່ເພິ່ນບໍລິການ ໃຜທີ່ຢາກມາກັອບປີ້ເອກະສານ ກັອບປີ້ເປັນຮູບ ເປັນພາສປອດຕ່າງໆ ກໍສາມາດມາກັອບປີ້ນຳເພິ່ນໄດ້ທຸກຄົນ. ວ້າວ ຕູ້ເອທີເອັມ ທະນາຄານການຄ້າ. ຈະມາຕິດຕັ້ງເພື່ອຄວາມສະດວກສະບາຍໃຫ້ກັບລູກຄ້າທີ່ໃຊ້ບໍລິການ ຄືບາງຄົນຕ້ອງການເປັນເງິນສົດເນາະ ກໍສາມາດມາກົດເງິນໄດ້. ດ້ານໜ້າທີ່ທຸກຄົນເຫັນນະ ກໍຈະເປັນຈຸດເພິ່ນຂາຍປີ້ເດີທຸກຄົນເດີ ຈຸດຂາຍປີ້. ອາຄານໃຫຍ່ແຮງທຸກຄົນ ຈຸດເພິ່ນຂາຍປີ້ນີ້. ຈະເປັນບ່ອນຂາຍປີ້. ໄປໃສມາ? ໂອ້ ທຸກຄົນ ດ້ານໃນຈະເປັນຈຸດເພິ່ນເສຍປີ້ເດີນີ້ນະທຸກຄົນ. ນີ້ ຈະມຸ່ງໜ້າໄປທາງນີ້ຕໍ່. ໜ້າເສຍດາຍທີ່ເພິ່ນປິດບໍລິການຊົ່ວຄາວເນາະ ຢຸດແລ່ນຊົ່ວຄາວ. ຖ້າເພິ່ນເປີດບໍລິການນີ້ ເວລາຈະຂຶ້ນລົດລົງລົດນີ້ ບອກວ່າຄຶກຄື້ນແນ່ນອນ. ເຊິ່ງປັດຈຸບັນນີ້ເນາະ ໃຜຊິເດີນທາງກໍສາມາດຈອງປີ້ອອນລາຍຜ່ານທາງແອັບຂອງເພິ່ນໄດ້ທຸກຄົນ. ເພິ່ນຈະມີບໍລິການຈອງອອນລາຍພ້ອມ. ໃຜທີ່ບໍ່ສະດວກເຂົ້າມາຊື້ຕົວຈິງກໍສາມາດຈອງໄດ້. ຖືວ່າສະດວກສະບາຍເລີຍແຫຼະ ໃຜທີ່ເດີນທາງເນາະ ເຂດທາງເໜືອລົງມາເນາະ ມາທາງຫຼວງນ້ຳທາ, ອຸດົມໄຊ, ຫຼວງພະບາງເນາະ, ກາສີ, ວັງວຽງ, ໂພນໂຮງ ທີ່ຈະລົງມານະຄອນຫຼວງວຽງຈັນ ກໍສະດວກສະບາຍ ເພາະວ່າໄລຍະການເດີນທາງມັນກໍຈະປະຢັດເວລາຕື່ມ. ຖ້າທຽບໃສ່ແຕ່ກີ້ເນາະ ທີ່ເດີນທາງກໍຖືວ່າໃຊ້ເວລາຫຼາຍມື້ສົມຄວນ, ແຕ່ໃນປັດຈຸບັນນີ້ຖືວ່າວ່ອງໄວ ເພາະວ່າຂີ່ລົດໄຟເດີນທາງບໍ່ພໍເທົ່າໃດຊົ່ວໂມງ ກໍຈະມາເຖິງນະຄອນຫຼວງວຽງຈັນ ແລະ ລູກຄ້າທີ່ຢູ່ໃນນະຄອນຫຼວງວຽງຈັນກໍສາມາດເດີນທາງເຂົ້າໄປຈີນໄດ້ໂດຍຕົງເລີຍທຸກຄົນເນາະ. ໂອ້ ອາຄານໃຫຍ່ ຈະບໍ່ໄດ້ເຂົ້າໄປດ້ານໃນນະທຸກຄົນເດີ ເຮົາຈະເລາະອ້ອມຂ້າງ ໃຫ້ທຸກຄົນໄດ້ເບິ່ງນຳກັນ. ນີ້ ອາຄານເພິ່ນສ້າງປານີດແຮງ. ດ້ານໃນກໍຈະເປັນຈຸດທີ່ເພິ່ນລໍຖ້ານີ້ ເຫັນບໍ່ທຸກຄົນ? ຈຸດພັກ ຈຸດລໍຖ້າ. ໃຫຍ່ຫຼາຍທຸກຄົນ ໃຫຍ່. ອາກາດມື້ນີ້ກໍຄຶ້ມ ຄືຝົນຊິຕົກອີກແລ້ວທຸກຄົນ. ຄຶ້ມທຸກມື້ ຄຶ້ມຕະຫຼອດ. ນີ້ ຈະເປັນຈຸດພັກຂອງລູກຄ້າທີ່ຈະເດີນທາງ ບໍ່ວ່າຈະຂຶ້ນໄປເໜືອ ຫຼືວ່າມາແຕ່ເໜືອ ກໍສາມາດພັກໄດ້ຈຸດນີ້. ເອົາລະທຸກຄົນ ສຳລັບຄລິບນີ້ກໍຈົບກັນເທົ່ານີ້ກ່ອນເນາະ. ກ່ອນຈາກກັນໄປ ຢ່າລືມທຸກຄົນເດີ ຝາກກັນແດ່ ຝາກຕິດຕາມເນາະ ກົດໄລ ກົດແຊ ຄອມເມັນ ທຸກຊ່ອງທາງທຸກຄົນ ບໍ່ວ່າຈະເປັນທັງເຟສບຸກເນາະ ທັງຢູທູບ ແລ້ວກໍທັງຕິກຕັອກເນາະ. ຄົ້ນຫາຄຳວ່າເຄີຍພວນທຸກຄົນ ເປັນພາສາໄທ ຍະຫວ່າງແຊນແນວ ເປັນພາສາອັງກິດກໍຈະຂຶ້ນເລີຍ. ຝາກທຸກຄົນແດ່ ກົດຕິດຕາມທຸກຄົນ. ເອົາລະ ສຳລັບຄລິບນີ້ໄປແລ້ວທຸກຄົນ ສະບາຍດີ.